ຄະນະນຳພັກລັດ ແລະ ປະຊາຊົນບັນດາເຜົ່າຊາວແຂວງສະຫວັນນະເຂດ ກະກຽມຄວາມພ້ອມໃນດ້ານຕ່າງໆ ໃຫ້ແກ່ການຕັ້ງກອງບຸນໃຫຍ່ອຸທິດສ່ວນບຸນກຸສົນໄປເຖິງປະທານໄກສອນ ພົມວິຫານ ເນື່ອງໃນໂອກາດວັນເກີດປະທານໄກສອນ ພົມວິຫານ ຄົບຮອບ 105 ປີ. ຄະນະຮັບຜິດຊອບຊີ້ນຳຂັ້ນແຂວງ ແຂວງສະຫວັນນະເຂດ ເພື່ອສະເຫຼີມສະຫຼອງ 3 ວັນປະຫວັດສາດໃນປີ 2025 ກໍຄືຄະນະຮັບຜິດຊອບຈັດງານບຸນ ແລະ ການຈັດຕັ້ງທຸກພາກສ່ວນທີ່ກ່ຽວຂ້ອງ ຕະຫຼອດຮອດປະຊາຊົນບັນດາເຜົ່າຊາວແຂວງສະຫວັນນະເຂດ ໄດ້ມີຈິດໃຈເຫຼື້ອມໃສສັດທາ ພ້ອມກັນຈັດຕັ້ງກອງບຸນຂຶ້ນຫົກກອງ ເພື່ອລະນຶກເຖິງວັນເກີດຄົບຮອບ 105 ປີ ຂອງປະທານໄກສອນ ພົມວິຫານ ຜູ້ນຳທີ່ແສນຄົມຮັກຂອງປວງຊົນລາວທັງຊາດ, ແມ່ນບັນພະບຸລຸດ, ແມ່ນນັກຮົບປະຕິວັດທີ່ມີຄຸນງາມຄວາມດີ ແລະ ໄດ້ເສຍສະຫຼະເພື່ອປະເທດຊາດ, ເພື່ອປະຊາຊົນບັນດາເຜົ່າ. ງານດັ່ງກ່າວຈະໄດ້ຈັດຂຶ້ນຢູ່ທີ່ອະນຸສອນສະຖານປະທານໄກສອນ ພົມວິຫານ ແຂວງສະຫວັນນະເຂດ. ເພາະວ່າແຂວງສະຫວັນນະເຂດເປັນແຂວງຖິ່ນກຳເນີດຂອງປະທານໄກສອນ ພົມວິຫານ ມາຮອດມື້ນີ້ຖືວ່າຄົບຮອບ 105 ປີ. ຄະນະຮັບຜິດຊອບຂັ້ນແຂວງກໍໄດ້ຈັດເພື່ອກະກຽມສ້າງກອງບຸນໃຫຍ່ ຫຼືວ່າທຳບຸນໃຫຍ່ ເພື່ອລະລຶກເຖິງຄຸນງາມຄວາມດີຂອງປະທານໄກສອນ ພົມວິຫານ ວີລະບຸລຸດແຫ່ງຊາດລາວ ເປັນຜູ້ນຳພາການປະຕິວັດຊາດປະຊາທິປະໄຕ ມີຜົນສຳເລັດ. ຜົນງານຂອງປະທານໄກສອນ ພົມວິຫານ ແມ່ນຍິ່ງໃຫຍ່ທີ່ພວກເຮົາບໍ່ສາມາດພັນລະນາໄດ້, ມັນໃຫຍ່ຫຼວງຫຼາຍ. ອັນນັ້ນຢູ່ໃນແຂວງສະຫວັນນະເຂດຊຸດນີ້ ໃນຄັ້ງນີ້ຈະໄດ້ເຮັດຍິ່ງໃຫຍ່ເນາະ. ງານບຸນນີ້ຈະໄດ້ຈັດຂຶ້ນມື້ອື່ນ ວັນທີ 13 ຕອນແລງໄດ້ມີການໄຫວ້ພະຮັບສິນ ສູດພຸດທະມົງຄຸນ ພົມມັນຕາມປະເພນີ. ໃນການພົມມັນກໍຈະມີສິລະປະພື້ນເມືອງ ໂດຍສະເພາະແມ່ນສິລະປະທີ່ໂດດເດັ່ນຂອງແຂວງ ແມ່ນລຳສີ່ທຳນອງ, ລຳບ້ານຊອກ, ລຳພອນສະຫວັນ, ລຳພູໄທ, ລຳຕາຫວາຍ. ອັນນີ້ເປັນເອກະລັກທາງດ້ານວັດທະນະທຳທີ່ລ້ຳເລີດຂອງແຂວງ, ເປັນສັນຍະລັກທີ່ສ່ອງແສງເຖິງວັດທະນະທຳອັນດີງາມ. ແລະ ຕອນເຊົ້າວັນທີ 14 ຈະມີການໄຫວ້ພະຮັບສິນ ໃສ່ບາດຖວາຍສັງຄະທານ ເພື່ອລະລຶກເຖິງຄຸນງາມຄວາມດີຂອງປະທານໄກສອນ ພົມວິຫານ ຜູ້ນຳທີ່ແສນຮັກ ວີລະບຸລຸດແຫ່ງຊາດລາວ. ສຳລັບມວນຊົນຈະເຂົ້າຮ່ວມໃນນີ້ ຄາດວ່າຈະປະມານ 5,000 ກວ່າຄົນທີ່ຈະເຂົ້າມາຮ່ວມ. ເພາະນະຄອນໄກສອນ ພົມວິຫານເຮົາມີ 67 ບ້ານເນາະ, ແຕ່ລະບ້ານມວນຊົນກໍຈະເຂົ້າມາຮ່ວມຢ່າງຫຼວງຫຼາຍ. ສະເພາະແມ່ນສອງບ້ານ, ໜຶ່ງແມ່ນບ້ານໄຊຍະພູມ ທີ່ເປັນບ່ອນເພິ່ນພັກເຊົາ ບ່ອນເພິ່ນຢູ່ ແລ້ວກໍບ້ານນາເຊັງ ທີ່ເປັນສະຖານທີ່ເພິ່ນເກີດເນາະ, ເພິ່ນເກີດ. ບ້ານນາເຊັງກໍບໍ່ໄກຈາກນີ້ໄປ ກໍປະມານ 3 ກິໂລແມັດ 4 ກິໂລແມັດ. ອັນນີ້ເປັນບ່ອນທີ່ເພິ່ນເກີດຢູ່ຫັ້ນ. ດັ່ງນັ້ນ ປະຊາຊົນໃນສອງບ້ານນີ້ຈະເຂົ້າມາຮ່ວມ. ງານບຸນຄັ້ງນີ້ຈະໄດ້ມີຂຶ້ນໃນມື້ວັນເສົາ ກົງກັບວັນທີ 13 ທັນວາ 2025 ກົງກັບມື້ແຮມ 8 ຄ່ຳ ເດືອນ 1 ພ.ສ. 2568 ເປັນມື້ຫ້າງຫາກະກຽມຕັ້ງກອງບຸນ ແລະ ຮັບໂມທະນາທານ ແລະ ເວລາ 16 ໂມງ ມີພິທີໄຫວ້ພະຮັບສິນ, ສູດປະລິດຕະມົງຄຸນ, ຟັງທຳມະເທດສະໜາ, ຖວາຍປັດໄຈ ແລະ ເຄື່ອງບໍລິວານຕ່າງໆ ແດ່ພະສົງ 10 ອົງ. ສ່ວນວັນອາທິດ ວັນທີ 14 ທັນວາ 2025 ກົງກັບມື້ແຮມ 9 ຄ່ຳ ເດືອນ 1 ພ.ສ. 2568 ເວລາ 7 ໂມງເຊົ້າ ມີພິທີໄຫວ້ພະຮັບສິນ, ຟັງທຳມະເທດສະໜາ, ພິທີໃສ່ບາດ ແລະ ຖວາຍສັງຄະທານແດ່ພະສົງ 105 ອົງຕື່ມອີກ.